ໂອ້ຍ ລົ້ມ ລົ້ມ ລົ້ມແລ້ວ ລົ້ມ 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 ບໍ່ໄດ້ເດ້. ໂອ້ຍ ດົນບໍ່ໄດ້ມາຢາມແລ້ວ. ເອົ້າ ຜູ້ບ່າວນ້ອຍ ເອົ້າ ເອົ້າ ເປັນຫຍັງລະ? ລ້າງໜ້າກ່ອນ. ເອົ້າ ເອົ້າ ໃສ່ເດ້. ຂອບໃຈດູ ທຸດູ ທຸເດ້ ຂອບໃຈດູ. ໂອເຄພີ່ນ້ອງ ສະບາຍດີນ້ອງແລ້ວ. ສະບາຍດີ. ໂດຍ ສະບາຍດີພີ່ນ້ອງເນາະ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງແລ້ວເນາະ ບ້ານຫ້ວຍສະງຽມ ເມືອງໄຊຍະ ແຂວງໄຊຍະ. ດົນເຮົາບໍ່ໄດ້ມາຢ້ຽມຢາມຖາມຂ່າວນ້ອງແລ້ວແລ້ວເນາະ. ເບິ່ງ ຄິດວ່ານ້ອງແລ້ວມີຜູ້ບ່າວແລ້ວ ບໍ່ມີ. ໜ້າເສົ້າໆແທ້ ບໍ່ແມ່ນອົກຫັກເນີ. ເຈັບແລ້ວ ເນີ. ໂອ້ຍ ຄັນລູກບໍ່ນອນນີ້ກໍບໍ່ໄດ້ນອນເດ້ເນາະ ບໍ່ໄດ້ຫຼັບເດ້ເນາະ. ຕ້ອງໃຫ້ລູກຫຼັບກ່ອນ. ມາ ແກະໃຫ້ ເຊັດໃຫ້ເດີ. ປຶບ ເອົາ ເປັນໄດບໍ່? ເຜັດຕິ? ບໍ່ຊິເອົາໃໝ່ ບໍ່ເອົາແລ້ວ. ໂອ້ ມັນເຜັດ ກິນໄດ້ບໍ່? ກິນໄດ້ຢູ່ບໍ່? ເປັນຈັ່ງໃດຊ່ວງນີ້ນະ? ສະບາຍດີຢູ່ບໍ່? ສະບາຍດີ. ຫຼືວ່າອົກຫັກ? ບໍ່. ເນາະ ຂະໜົມກໍຊື້ມາຫຼາຍຢ່າງຢູ່ ແຕ່ເບິດ ຊື້ມາແຈກເດັກນ້ອຍເປັນ 10 20 30 ຄົນພີ່ນ້ອງ. ເຫັນຜູ້ໃດກໍແຈກໃຫ້ເບິດ. ຫຍິບໄມ້ເບິ່ງ ແຈກ. ເຂົາໄປຍັງເມື່ອກີ້ນະ? ນີ້ເຂົາເອີ້ນກັນຢູ່ເດ້ ເຂົາໄປຫ້ວຍເລີຍຫວາ? ແມ່ນ. ຮະ? ປ້າ ອັນນີ້ໝາກເດືອຍເນາະ? ແມ່ນ. ໝາກເດືອຍເອົາຢູ່ໃສ? ໄປເພາະມັນບໍ່? ມັນກວ້າງຕິ. ເອົາປິດປະຕູໄວ້ ບໍ່ໃຫ້ແລ່ນໄປພຸ້ນ. ສະບາຍດີ ສະບາຍດີດູ. ສະບາຍດີ. ພໍ່ໂຊນ ແມ່ໂຊນໄປໃສແລ້ວ? ພໍ່ເຖົ້າແມ່ເຖົ້າເດ້. ເອົ້າ ໄປຫຍັງ? ຊິເອົາໄມ້ນະ ຊິເອົາໄມ້ນະ. ແຕ່ ເຮັດຫຍັງນະ? ໃຫ້ອຸ້ມບໍ່? ອຸ້ມແລ້ວກໍຈັບໄມ້ນີ້ ແລ້ວຊິຫຼິ້ນໄມ້ນີ້ນະ. ມາຫາພໍ່ໄມ້ຫວາ? ພໍ່ໄມ້ຢູ່ໄທພຸ້ນ ພໍ່ໄມ້ຢູ່ກຸງເທບ. ກຸງເທບ. ພໍ່ໄມ້ຢູ່ກຸງເທບມະຫານະຄອນ ຢູ່ໄທແລນ. ກິນເຂົ້າແລ້ວບໍ່? ກິນແລ້ວບໍ່? ບໍ່ລີເດີ. ເອະ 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 ໄປ ໄປທຳໄມເນາະ? ໄປ ໂອ້ ຢຽບເປັດ ໄປເມືອງພຽງເນາະ ໄປ ບຶນ ບຶນ ບຶນ. ອ້າວ ກິນເຂົ້າແລ້ວບໍ່ນ້ອງແລ້ວ? ຍັງ. ສາວ ສາວນ້ອຍ ບໍ່ໄປເດີ. ເປັນຈັ່ງໃດນ້ອງແລ້ວ? ສະບາຍດີຢູ່ບໍ່? ຫຼືວ່າສະບາຍດີ? ສະບາຍດີຢູ່. ຊ່ວງນີ້ໄປຫຍັງ? ມື້ກໍໄປໄຮ່ ມື້ກໍເອົາລູກ ໄຮ່ ໄປຈ້າງໄດ້ບໍ່? ໄປຈ້າງເອົາໄປ. ຈ້າງ ໄດ້ເງິນມາເຮັດຫຍັງ? ເອົາເງິນມາເຮັດຫຍັງ? ຊື້ນົມຊື້ເພີນັ້ນອີກ. ເງິນຫຼາຍລະຄືຍັງໄປຈ້າງເງິນຢູ່? ອູ້ ເງິນຫຼາຍລະຄືວ່າຍັງຈ້າງເງິນຢູ່? ເອົາເງິນຫຼາຍ ເງິນມາແຕ່ໃສ? ລະວັງຕົກເດີນ້ອຍເດີ. ມານັ່ງຢູ່ນີ້ກໍໄດ້ ນັ່ງຫຼິ້ນນີ້. ລົງ ລົງ. ແຈ້ງບໍ່ ນັ່ງຢູ່ນີ້? ມານັ່ງນີ້ ໄອ້ເຂົ້າດອນ. ເອົ້າ ຈັກເຂົ້າຈັກດອນ ຄິດເດີ. ເອົາເຕະໄດ. ເຕະກະຕໍ່ກ່ອນ. ເຕະ. ມື້ນັ້ນແຊັດຫານ້ອງແລ້ວ ຖາມມັນເລື່ອງອັນໄມ້ໄຜ່ພີ່ນ້ອງເນາະ ໄມ້ໄຜ່ໄມ້ສັງ ພໍນ້ອງແລ້ວຊິຂາຍລຳລະ 50 ພັນ ແສນໜຶ່ງ. 50 50 ພັນເນາະ. ຕອນທີ່ກຳລັງເຮັດປຸກເຮືອນໃຫ້ນ້ອງໄມ້ ນ້ອງໄມ້ນ້ອຍພີ່ນ້ອງເນາະ ກໍນຶກວ່າຊິຊື້ອັນໄມ້ໄຜ່ນີ້ລະ ໄປເຮັດອັນຝາເຮືອນໃຫ້ນ້ອງໄມ້ຫັ້ນນະ. ແຕ່ຢ້ານມັນຕັດຍາກຫັ້ນນະ ຢ້ານຊິລົ້ມໃສ່ເຮົາຫັ້ນນະ ຊິລົ້ມທັບເຮົາ ກໍເລີຍຊື້ສັງກະສີເອົາມາແອ້ມຝາເຄິ່ງໜຶ່ງ ແລ້ວກໍໃສ່ໄມ້ ໄມ້ແປ້ນໄດ້ເຄິ່ງໜຶ່ງ. ກໍເລີຍບໍ່ໄດ້ຊື້ຊ້ຳ ບໍ່ໄດ້ຊື້ນຳພໍ່ ບໍ່ໄດ້ຊື້ໄມ້ໄຜ່ນຳພໍ່ນ້ອງແລ້ວຊ້ຳພີ່ນ້ອງເນາະ. ຢູ່ເຮືອນນ້ອງແລ້ວຄືແບບເຫງົາໆຢູ່ເນາະ. ບໍ່ມີຄົນ ບໍ່ໄດ້ຢູ່ເດ້ເນາະ. ເອີ ຕ້ອງມີອັນເຂີຍກ່ອນເນາະ ມາຢູ່ນຳເນາະ. ລູກເຂີຍອີ່ແມ່ເນາະ. ລູກເຂີຍພໍ່ອີ່ແມ່ກ່ອນ. ຜະລິດລູກອີກ. ບໍ່ແຫຼະ ຜະລິດລູກໃຫ້ຫຼາຍໆ ບໍ່ໃຫ້ມັນເຫງົາ. ເອີ ບໍ່ໃຫ້ມັນເຫງົາໂສກເສົ້າຫຼາຍ. ຖ້າສົມມຸດນ້ອງແລ້ວນີ້ມີແຟນໃໝ່ນີ້ ມີຜົວໃໝ່ນີ້ ນ້ອງແລ້ວຊິເອົາລູກອີກຕື່ມບໍ່? ບໍ່ຮູ້ ບໍ່ຮູ້ ບໍ່ຮູ້ຄ່ະ. ເອີ ບໍ່ໄດ້ ດົນບໍ່ໄດ້ມາຫານ້ອງແລ້ວເນາະ. FC ບາງຄົນກໍອາດຈະຍັງບໍ່ທັນຮູ້ເນາະ ອາດຈະເຂົ້າມາຕິດຕາມຊ່ອງບ່າວນຶກໃໝ່ ກໍອາດຈະຍັງບໍ່ທັນຮູ້ນ້ອງແລ້ວເນາະ. ນ້ອງແລ້ວ ຕອນນີ້ນ້ອງແລ້ວກໍເປັນສາວໂສດເນາະ. ສາວໂສດ 100% ແມ່ນບໍ່? ແມ່ນ. ກຳລັງຫາຄູ່ຊີວິດກອດຍາມໜາວນີ້ເນາະ. ຜ່ານໄປຍາມໜາວຊ່ວງໜຶ່ງ ໄລຍະໜຶ່ງແລ້ວເນາະ. ຍັງເດືອນ 1 ເດືອນ 2 ນີ້ແຮ່ງໜາວເນາະ. ເດືອນ 1 ເດືອນ 2 ນີ້ແຮ່ງໜາວ. ນ້ຳຫ້ວຍນີ້ຈົນເປັນນ້ຳກ້ອນ ເປັນ ມັນກ້າໝົດເລີຍເນາະ. ໜາວແຮງ. ໂອ້ ບໍ່ມີຜູ້ບ່າວກອດນີ້ໜາວເດ້. ກອດຜ້າຫົ່ມເນາະ. ບໍ່ມີ ກອດລູກເອົາ ກອດລູກ. ເອີ ແມ່ກໍຜູ້ໃຫຍ່ແລ້ວເນາະ. ເອີ ອຸ່ນຢູ່ດອກ ກອດລູກເອົາ. ເຫັນອັນຜູ້ບ່າວຢູ່ຕ່າງປະເທດທັກຫາຫຼາຍບໍ່? ກໍມີຢູ່. ຜູ້ບ່າວຢູ່ກຸງເທບບໍ່? ຜູ້ບ່າວຢູ່ເມກາບໍ່? ຢູ່ບໍ່? ຢູ່ຫວຽດນາມ ຫຼືວ່າຜູ້ບ່າວລາວ? ເຫັນເຂົາທັກຫາຫຼາຍບໍ່? ຊ່ວງນີ້ບໍ່ມີແລ້ວ. ຊ່ວງນີ້ບໍ່ມີແລ້ວ. ຕົວເອງຂີ້ຄຸຍຕິ? ບໍ່ ເຫັນເຂົາທັກ ບໍ່ມີເວລາຕອບ. ບໍ່ມີເວລາຕອບ. ເອົາເວລານັ້ນໄປເຮັດຫຍັງຊັ້ນນະ? ເອົາໄປເຮັດວຽກ ເບິ່ງລູກ. ເບິ່ງລູກ. ເອີ ລູກຫຼັບແລ້ວກໍລັກແຊັດນຳຜູ້ບ່າວກໍໄດ້ຕິ. ຫາແຟນໃໝ່. ມື້ນັ້ນບ່າວນຶກກໍຊິມາຫຼິ້ນນຳນ້ອງຢູ່ພີ່ນ້ອງເນາະ. ແຕ່ນ້ອງໄປຫຍັງມື້ນັ້ນນະ? ໄປຈ້າງເດີ. ໄດ້ຍິນນ້ອງວ່າອັນໄປຈ້າງຢູ່ໜອງກົບຢູ່ສະ. ໜອງກົບ. ຈ້າງເປັນຫຍັງເກາະ? ກ່ຽວເຂົ້າ. ກ່ຽວເຂົ້າພີ່ນ້ອງເນາະ. ວັນລະແສນເທົ່າໃດ? 170,000 170,000 ກໍປະມານ 300 ບໍ່ແມ່ນ ປະມານບໍ່ຮອດ 300 ພີ່ນ້ອງເນາະ. ປະມານ 280 ບາດ 290 ບາດນີ້ລະເນາະ. ເອີ ຄັນແມ່ນ 300 ກໍ 180,000 ແລ້ວເດ້. ແຕ່ວ່ານ້ອງແລ້ວນີ້ໄປຈ້າງແມ່ນມີແຕ່ 170,000 ກີບແມ່ນບໍ່? ຖ້າເປັນເງິນໄທກໍປະມານ 280 ບາດ ຫຼືວ່າ 90 ບາດພີ່ນ້ອງເນາະ. ເປັນຈັ່ງໃດ ໜາວຢູ່ ຢູ່ບ້ານເຮົາ? ເອົ້າ ເຂົ້າໄປຊະແລ້ວ. ວ້າດ ໄປປ່າແລ້ວມື້ນີ້ ຂີ້ດື້ເນາະ. ໂອ້ຍ ສົມພໍແຫຼະ ນ້ອງແລ້ວບໍ່ມີເວລາຕອບຜູ້ບ່າວ. ຂີ້ດື້ເລີຍເຈົ້ານີ້. ຂາວນີ້ໄດ້ເສື້ອພໍ່ຕິ ແມ່ນບໍ່? ບໍ່. ຜິວຂາວໄດ້ເສື້ອແມ່ນນະ. ແມ່ນ ແມ່ນດຳ. ສົມພໍແຫຼະ ນ້ອງແລ້ວບໍ່ມີເວລາຕອບແຊັດຜູ້ບ່າວເນາະ ຍ້ອນເຖົ້າຂີ້ດື້ນີ້ແຫຼະເນາະ. ບໍ່ມີເວລາເຮັດຫຍັງ ເຜີບໍ່ໄດ້. ເຜີບໍ່ໄດ້ແຫຼະ. ເຜີໜ້ອຍໜຶ່ງແລ້ວກໍແລ່ນໄປທາງລົດໃຫຍ່ພຸ້ນແຫຼະ. ນັ້ນ ໄປອີກແລ້ວ. ເອົາ ເມື່ອກີ້ເວົ້າເລື່ອງນ້ອງແລ້ວເນາະ. ບາງຄົນອາດຈະຍັງບໍ່ທັນຮູ້ນ້ອງແລ້ວເນາະ. ອະນຸຍາດ ນ້ອງແລ້ວກະໄດ້ເລີກກັບແຟນ ຫຼືວ່າຜົວໄດ້ຮອດປີແລ້ວເນາະ. ຮອດແລ້ວບໍ່? ຮອດແລ້ວ. ຕອນນີ້ນ້ອງແລ້ວກະຢູ່ກັບພໍ່ກັບແມ່ ແລ້ວກະລູກຊາຍສີ່ຄົນເນາະ. ກຳລັງຕາມຫາພໍ່ໃໝ່ຢູ່ເນາະ. ໃຜທີ່ຢາກສະໝັກກະສະໝັກໄດ້ເນາະ. ສະໝັກຢູ່ທີ່ບ້ານຫ້ວຍສະແງມ ສະໝັກເປັນລູກເຂີຍອີ່ແມ່. ໄອ້ ຂາວ ຂາວຫຼືດອນ? ດອນ. ດອນ ຂາວກໍໄດ້ເນາະ. ຂຶ້ນກົກມະຂາມ. ຂຶ້ນກົກມະຂາມແລ້ວ. ເປັນຫຍັງຕິ ຂຶ້ນບໍ່ໄດ້ດອກ. ຢູ່ບ້ານຫ້ວຍສະແງມນີ້ກໍມີສອງຊົນເຜົ່າພີ່ນ້ອງເນາະ ຊົນເຜົ່າໄປ ຊົນເຜົ່າໄປ. ນ້ອງແລກກໍເປັນຊົນເຜົ່າໄປເນາະ ຫຼືວ່າຊົນເຜົ່າລາວໄມ ຊົນເຜົ່າລາວເມີ ຫຼືວ່າລວກກໍໄດ້. ບ່ອນນີ້ກໍເປັນລວກນີ້ນະເນາະ. ໝູ່ບ້ານຄົນຊົນເຜົ່າມົ້ງກໍຕິດກັບບ້ານຂອງນ້ອງແລ້ວນີ້ແຫຼະພີ່ນ້ອງເນາະ. ເຂົາກໍຈະເອີ້ນຊື່ເປັນຊື່ດຽວເລີຍ ບ້ານຫ້ວຍສະແງມ. ໄປອີກແລ້ວ ໄອ້ດອນນະ ດອນ ຂຶ້ນຕາຝັ່ງແລ້ວ ເຮັດຫຍັງນະ? ຮະ ໄປຈັບກະແຕນເດີ ຕັກກະແຕນເດີ. ຂີ້ ມານີ້. ແຕ່ລະມື້ແຕ່ລະວັນກິນເຂົ້າກັບຫຍັງນະ? ພາລູກກິນເຂົ້າກັບຫຍັງ? ແຕ່ລະມື້ແຕ່ລະວັນ. ແຕ່ລະມື້ແຕ່ລະວັນນະ ຮະ? ກິນຫຼາຍຢ່າງ ກິນປາ ກິນຫຼາຍຢ່າງ ກິນປູກິນປາໄປຊັ້ນແຫຼະ ນະ. ໂອ້ ຂອງກິນດີຢູ່ເນາະ ອ້າຍກິນແຕ່ຜັກ ກິນແຕ່ຫຍ້າ. ບາງທີກໍກິນເກືອ ຈ້ຳເກືອກິນ ຈ້ຳເກືອກິນ ບໍ່ມີຫຍັງກິນເດ້ຢູ່ພຸ້ນ. ເອົ້າ ບໍ່ມີບ່ອນໄປຫາຢູ່ຫາກິນນະ ຊິເກັບຜັກຫັກໜໍ່ໄມ້ກໍບໍ່ແຄວນປານໃດ. ບາງທີບໍ່ ກະມີເງິນກະຊື້ອັນ ເປັນຜັກເປັນຫຍ້າກິນນັ້ນແຫຼະ ຢູ່ຕະຫຼາດ. ຊິຊື້ຊີ້ນກໍງົບບໍ່ຫຼາຍ ຊື້ຜັກກິນກ່ອນ. ບໍ່ມີບ່ອນຫານະ ຢູ່ເມືອງພຽງນະ ມີແຕ່ຂອງເຂົານະ ຢູ່ອ້ອມແອ້ມ ລັກ ລັກເອົາກະມັນແພງໃດ. ອັນເຂົາປັບໃໝ່. ເອີຍ ເອີຍ ຂຸດຢູ່ ຄົນຂີ້ດື້ເນາະ ທີ່ສຸດເລີຍເນາະ ຢຸດຢູ່ເລີຍບໍ່ໄດ້ເນາະ ນະ. ຫອມເດ້ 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 ຫອມລົງເດ້. ໂອ້ຍ ຂີ້ດື້ແຕ່ໜ້າຮັກເນາະ ແມ່ນບໍ່? ບໍ່ຫຼິ້ນເດີ ສະອາກະໄດ້ ນີ້ ກົງກອຍ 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 ມັນຜີພີ່ນ້ອງນະ ກົງກອຍ ພາສາບ່າວນຶກນະ ກົງກອຍ ພາສາລາວແມ່ນຜີ. ໂອ້ຍ ອຸ້ຍ ມຶນແລ້ວ ມຶນແລ້ວ. ໄປຫາພໍ່ເມີໄປ ໄປ. ກະຖ້າມີຜູ້ຊາຍມາຫຼິ້ນນຳນ້ອງແລ້ວນີ້ ເຂົາມັກຢອກນ້ອງແລ້ວເນາະ ມາຫາພໍ່ໃໝ່ເດີ ມາຫາພໍ່ເດີເນາະ ເຂົາມັກຢອກເນາະ. ຄືມື້ນັ້ນນະ ຢູ່ພຸ້ນ ເຂົາມັກຢອກ ເຂົາມັກຢອກແລ້ວ. ແຕ່ມື້ໃດເນາະ ນ້ອງແລ້ວຊິມີຄູ່ໃໝ່ ມີແຟນໃໝ່? ບໍ່ຮູ້ ຍັງບໍ່ເກີດຕິ. ບໍ່ເກີດເທື່ອ. ຜູ້ບ່າວທີ່ອາຍຸຫຼາຍກໍມັກຢູ່ເນາະ ມັກບໍ່? ມັນກໍໄດ້ສຳພາດນ້ອງແລ້ວນີ້ ເຄີຍເປີດໃຈເທື່ອໜຶ່ງເນາະ ແຕ່ຍັງບໍ່ມີໃຜສະໝັກເປັນລູກເຂີຍອີ່ແມ່ເທື່ອ. ຂັບບໍ່ໄດ້ຄື. ຮະ? ຊິຂັບລົດເອົາ. ອັນນີ້ກໍແຈລົດກັນ. ໄປ. ມາ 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 ມານັ່ງຢູ່ນີ້ມາ ນັ່ງຫຼິ້ນຢູ່ນີ້. ໝາກຍົມນະ ແປັບໆ. ກິນໄດ້ບໍ່? ຕິດຕໍ່ ຮະ? ກິນໝາກຍົມໄດ້ບໍ່? ເອົາແມ່. ອ້າຍຊິກິນ ເພາະວ່າມັນເຈັບຄໍນະ. ໂອ້ ໄກ່ຕື່ນ ໂອ້ນະ. ອ້າຍຄືໂດດຕ່ຳແທ້ເກາະ ຕົກ. ໂອ້ ເປັນຂີ້ຝຸ່ນຫຼາຍເນາະ. ມີນ້ຳລ້າງບໍ່? ນ້ຳຫຍັງ? ນ້ຳຢູ່ຂວດ. ນ້ຳຫຍັງນີ້ນະ? ເປື້ອນຕິ? ບໍ່. ຫື? ນ້ຳເຂົ້າຕົ້ມກິນກາເຟ. ໄມ່ຮູ້ແລ້ວ. ໂອ້ ຂີ່ລົດໄວໂພດ ເກືອບໃກ້ໂຄ້ງແລ້ວເດ້. ອັນຕະລາຍເນາະ ຜູ້ສາວ. ເມຍເຂົາ ເມຍເຂົາ ພວກເຂົາຂັບລົດໄປຜູ້ສາວນະ. ທຳອິດກໍເຮັດແບບບໍ່ເບິ່ງຫັ້ນເນາະ. ບາງທີກໍຮູ້ຈັກອາຍເນາະ. ບາງທີກໍຄິດວ່າ ຄືເຂົາກໍຄິດຄືອາຍນຳຜູ້ບ່າວຊີ້. ນະ ຜູ້ບ່າວ ເບິ່ງແທ້ເກາະ. ອັນນີ້ເຮືອນໃຜເກາະ? ເຮືອນໄທນາກວາງ. ນາກວາງ. ເຂົາມາເປັນ ເຄີຍເປັນເຜົ່າຢູ່ນີ້ຫວາ? ບໍ່ ເຂົາມາປຸກໄວ້ນີ້ ດິນເຂົາຢູ່ນີ້ນະ. ດິນເຂົາເດີ. ເອີ ເຂົາຊື້ໄວ້ນີ້. ເຂົາມີເງິນຫຼາຍນ້ອງ. ເຂົາຂາຍເທົ່າໃດນະ ດິນນີ້? ບໍ່ຮູ້ແຫຼະ. ເອີ ບໍ່ໄດ້ຍິນຂ່າວໆນະ. ເພື່ອ ອ້າຍຊິຊື້ ເປັນຄວາມຮູ້ໄວ້ເນາະ. ແມ່ນ ອ້າຍຊິຊື້. ຄັນ 10 20 ພັນກີບນີ້ກໍໄດ້ ຊື້ໄດ້ຢູ່. ຫຼັກລ້ານນະ ບໍ່ມີປັນຍາຊື້ແຫຼະ ບໍ່ມີເງິນ. ເງິນເຕີມນ້ຳມັນລົດກໍຍັງບໍ່ມີ ພີ່ນ້ອງເອີຍ. ກໍຢູ່ຊົນນະບົດນີ້ກໍຖືວ່າກະຖືກຢູ່ພີ່ນ້ອງນະ ເປັນດິນເຮືອນດິນບ້ານນີ້ນະ ຢູ່ໃນຊົນນະບົດ ຊອກຫຼີກແບບໄກໆນີ້ນະ 2 3 ໝື່ນ 4 5 ໝື່ນບາດນີ້ລະ. ແຕ່ຖ້າເປັນດິນຢູ່ຕົວເມືອງນີ້ກໍແພງເດ້. ເອີ ນັ່ງ ເປັນແສນ 2 ແສນ 3 ແສນ 4 5 6 ແສນບາດພຸ້ນເດ້. ແພງໆ ເປັນລ້ານພຸ້ນແຫຼະ. ເອີ ຢູ່ຕົວເມືອງພີ່ນ້ອງເນາະ. ໄທນາກວ້າງ ເຂົາໜ້າຈະເຮັດແບບເປັນເຮືອນອັນນັ້ນຕິເນາະ ແບບເວລາອັນຝົນຕົກແລ້ວເຂົາຈະພັກຜ່ອນຢູ່ນີ້ເນາະ. ເອີ ບໍ່ໄປບໍ່ໄດ້ເດ້ ເສັ້ນທາງໄປບ້ານນາກວ້າງພີ່ນ້ອງ ມັນເປັນທາງແດງເນາະ. ເວລາຝົນຕົກແລ້ວກໍ ໂອ້ ລົດນີ້ໄປຍາກພີ່ນ້ອງເນາະ ຂະໜາດຍ່າງໄປກໍຍັງລຳບາກເນາະ. ຕົມ ມັນມື່ນ ມັນລື່ນເນາະ. ຍາມແດດກໍຝຸ່ນຫຼາຍ ແນວໃດກໍບໍ່ໂອເຄຈັກໜ້ອຍແຫຼະ. ນ້ອງແລ້ວສະບາຍດີຢູ່ເນາະ? ສະບາຍດີຢູ່. ອ້າຍແທ້ບໍ່ສະບາຍດີຢູ່? ບໍ່ມີເງິນຈ່າຍ. ບໍ່ມີເງິນຈ່າຍ. ບໍ່ ອ້າຍກະພໍມີຢູ່ເງິນຈ່າຍນະ 2 3 ພັນກີບນະ. ຕອນນີ້ເຈັບຄໍ ຄໍເປັນຕຸ່ມ ກິນຢາກໍບໍ່ດີເທື່ອ ຄືນ້ຳລາຍເຈັບນຳ. ຕອນນີ້ກໍກຳລັງເລີ່ມໄອແລ້ວເດ້. ກິນເບຍໃສ່ ກິນເຫຼົ້າໃສ່ເນາະ. ເຮີ້ຍ ບໍ່ແມ່ນຫລອ. ອັນນີ້ແມ່ເຖົ້ານ້ອງແລ້ວເນາະ? ບໍ່ ບໍ່ແມ່ນນະ. ບໍ່ເຄີຍເຫັນລາວນະ. ເຂົາຢູ່ໃສມາ? ເຂົາເຄີຍຢູ່ນີ້ຕັ້ງແຕ່ໃດໆພຸ້ນມາຫວາ? ແມ່ນ. ເອົ້າ ຄືບໍ່ເຄີຍເຫັນອັນແມ່ເຖົ້ານີ້ເລີຍ. ຢູ່ເທິງນີ້ເຫັນແຕ່ອັນເພື່ອນເພິ່ນນີ້ ນີ້ ຈ້ະ ນີ້ ເພິ່ນນັ່ງນີ້ນະ. ນີ້ເຮືອນ ເວລາອັນນັ່ງນີ້ ເດືອງເຫັນກ່ອນນະ. ເຮືອນ ເຮືອນໄທບ້ານ. ບໍ່ ຊື່ຫຍັງເກາະ? ແມ່ແຊວນະ. ແມ່ນປ້າແຊວເນາະ. ເອີ ຮູ້ແຕ່ປ້າແຊວຫັ້ນ ແລ້ວກໍທາງນັ້ນ ແຕ່ກໍເຫັນ ເຄີຍເຫັນໜ້າຢູ່ ແຕ່ວ່າບໍ່ຈື່ຊື່. ແມ່ນ ແມ່ເຖົ້າອັນນີ້ເຄີຍເຫັນລາວນີ້ ແມ່ນໄທບ້ານກວາງຄຳ. ສະບາຍລົງແລ້ວ. ຂີ້ດື້ອີກແລ້ວເນາະ ຂຶ້ນລົດເນາະ. ອຸ້ມມາພີ້ ອຸ້ມມາພີ້. ອຸ້ຍ ຫາຍ. ນີ້ ມາເອົາເງິນນີ້. ໂອ້ຍ ຫຍັງນະ? ວ້າຍ ຜີນະ. ກອງກ້ອຍ ກອງກ້ອຍເດ້. ຕາວັນ ຕາວັນ ກອງກ້ອຍ. ເອີຍ ຕາວັນ ກອງກ້ອຍ ກອງກ້ອຍ. ເອີ ບໍ່ໃຫ້ແລ້ວ ຂີ້ດື້ນະ. ນີ້ໆໆໆ ນີ້ໆໆ ຖູເດ້. ເຢ ຍິ້ມ ຖູເດ້ ຖູເດ້ ຕາວັນເດ້ ຖູເດ້ ຕາວັນດູ. ເຮັດຕາວັນນະລຸງ ເຮັດຕາວັນ. ຮະ ເຮັດຕາວັນ. ໄດ້ໄປຢູ່ໄທກ່ອນຈຶ່ງຈະອັນນີ້ ໃຫ້ພໍ່ມາສົ່ງມາໃຫ້ເດີ. ໂອ້ຍ ບໍ່ໃຫ້ ບໍ່ໃຫ້ເງິນ. ເອີ ຂາດໜ້ອຍໜຶ່ງ ຍ່ອຍໜ້ອຍໜຶ່ງ ແລ້ວກໍຫຼິ້ນຕົວນີ້ເອົາ. ນີ້ ຫຼິ້ນຊື່ດຽວ ແມງຢວນ. ອ້າວ ໝົດເລີຍຊັ້ນນະ. ເອົາ ໃຫ້ແມ່ໝົດເລີຍ. ຮູ້ເປີດເບິ່ງບໍ່? ຫຶ? ລູກຊາຍຂອງນ້ອງແລ້ວພີ່ນ້ອງເນາະ ຂີ້ດື້ທີ່ສຸດ. ມາໃຫ້ລຸງ ຮະ? ໄອ້ນັດໃດ? ເອີ ເອີ ເອົາ ນີ້ໆໆໆ ນີ້ ອຸ້ຍ ອຸ້ຍ ກອງກ້ອຍນີ້ ເອີ ກອງກ້ອຍ ກ້ອຍ. ພໍດີມີຜູ້ໃຫຍ່ເພິ່ນຝາກເງິນໃຫ້ນ້ອງແລ້ວ ໃຫ້ຊື້ນົມໃຫ້ລູກເນາະ. ເອົາລະ ຂອບໃຈຜູ້ໃຫຍ່ເພິ່ນເດີ້. ຂອບໃຈເດີ້. ຂອບໃຈເດີ້. ອວຍພອນເພິ່ນບໍ່? ອວຍພອນເພິ່ນເດີ້ ໃຫ້ເພິ່ນຢູ່ດີມີແຮງ. ຢູ່ດີມີແຮງເດີ້. ຂອບໃຈຫຼາຍ ໆ. ຂອບໃຈຫຼາຍໆ. ເຄີຍໄດ້ເງິນຫຼາຍບໍ່? ຈັ່ງນີ້ບໍ່? ມີຄົນເອົາໃຫ້ຟຣີບໍ່? ບໍ່ເຄີຍເທື່ອ. ເປັນຈັ່ງໃດ? ເຄີຍແລ້ວບໍ່? ເຄີຍມີຄົນເອົາເງິນໃຫ້ຫຼາຍໆຈັ່ງຊີ້ບໍ່? ໃຫ້ຟຣີບໍ່? ບໍ່ເຄີຍແມ່ນບໍ່? ຖືກເລກກໍບໍ່ຮອດ. ຖືກເລກກໍບໍ່ຮອດ. ເອົາ ອວຍພອນໃຫ້ຜູ້ໃຫຍ່ເພິ່ນຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເດີ້ ສາທຸ. ຊື້ນົມໃຫ້ລູກເດີ. ພຸ້ນ ຂີ້ດື້ນະ ມາພີ້ນະ. ລອງໃຫ້ ເບິ່ງເງິນເດີ ເບິ່ງເງິນເດີ. ນີ້ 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 ເອົາ ຊື້ນົມກິນໄປ ຊື້ນົມໄປ ຊື້ນົມໄປ. ບໍ່ເອົາເນາະ ບໍ່ເອົາ ບໍ່ແມ່ນເນາະ. ເອົາມາ ເອົາ ໄດ້ໃບໃຫຍ່ແລ້ວກໍເອົາໃບນ້ອຍໃຫ້ອ້າຍເດີ. ເອົານີ້ ດອນ ດອນ ເອົາ. ບໍ່ເອົາ. ບໍ່ເອົາຊ້ຳ. ບໍ່ເອົາ. ດອນ ດອນເອີຍ ເອີຍ ເອົາ ຊື້ຂະໜົມກິນ. ໄປເຮັດຫຍັງນະ? ຊິຂ້າມໄປທາງລົດທາງນັ້ນ. ບໍ່ ຊິໄປດຶງຫຼັກ. ໂອ້ຍ ຊິຖອນຫຼັກຫັ້ນ. ໂອ້ຍ ເອົາໄປ ຂີ້ດື້ໂພດ ໄອ້ຂີ້ດື້. ອັນນີ້ ອັນນີ້ ເຕັດ ເຕັດ. ເອົາໃຫ້ດູ ລີ ຈັບໃຫ້ດູ. ເຫັນບໍ່? ເຫັນແມ່ບໍ່? ເຫັນແມ່ບໍ່? ງາມບໍ່? ແມ່ແລ້ວງາມເນາະ. ອ້າຍກັບກ່ອນໄດ໋ເດີ ອ້າຍກັບກ່ອນເດີ. ເດີນທາງໄກແຮງພີ່ນ້ອງເນາະ ກັບໄປເມືອງພຽງກ່ອນ ພໍດີມືດພໍດີຄ່ຳແຫຼະ ຮອດເມືອງພຽງພີ່ນ້ອງເນາະ. ໄປ ບາຍບາຍນ້ອງ. ບາຍບາຍເລີຍ ດອນ ບາຍບາຍ ຖ່າຍດອນດູ ບາຍບາຍເດີ. ບາຍບາຍເລີຍ. ເອົາ ບາຍບາຍ ຈູບເລີຍ. ຈູບເລີຍ. ໄປຊິຫອມແກ້ມມັນຕິ. ເອົາ ສະບາຍດີ ສາວລີ ຫອມແກ້ມ ໂດຍ. ຫອມແກ້ມ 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 ປາລີດູ. ຫອມເດ້ ນີ້ ຫອມ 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 ນີ້ ຫອມປາ ຫອມ ຫອມປາລີເດ້. ກັບກ່ອນ. ເອົາເງິນມາສົ່ງ. ບໍ່ ບໍ່ ເອົາຊື້ຂະໜົມໄປ. ທູເດ້. ທູ. ກໍໄດ້ ໄປເລີຍ. ບາຍບາຍ. ເອົາ ໃຫ້ເປັດກິນ. ບາຍບາຍ. ບໍ່ໄດ້ຊື້ຂະໜົມກິນເດ້. ບາຍບາຍ ໄປກ່ອນ. ໄປນຳ. ໄປນຳກໍໄປ ເອົາໄປ ມາ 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 ແມ່ນຳ ນຳ ນຳ. ຂີ້ດື້ ເຮົາຂີ້ດື້ນີ້ນະ ນັ້ນ ເອົາ ຊິໄປນຳແທ້ເນາະ. ລອງຂຶ້ນເບິ່ງເນາະ ຊິຂຶ້ນລົດນຳບໍ່? ມາ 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 ໄປ ກໍຊິມາອີກ ຊິຂີ່ລົດໂອ້ນີ້ ໄດ້ບໍ່? ເອົາໄປເຖາະເນາະ ມື້ໜ້າກ່ອນ. ດຽວລຸງນຶກຫາພໍ່ໃໝ່ໃຫ້ກ່ອນເດີ ຈຶ່ງໄປນຳພໍ່ໃໝ່ເອົາເດີ. ເອົາຂຶ້ນເບິ່ງດູ ຂຶ້ນບໍ່? ຂຶ້ນນີ້ ຂຶ້ນ ບໍ່ລົງຊ້ຳ. ບໍ່ລົງຫັ້ນນະ ວິກກໍໃຫ້ຫັ້ນນະ. ໄປລະ. ໄປແລ້ວ ນັ້ນລະ ເອົາ ໄປກ່ອນນ້ອງແລ້ວ. ໂອເຄພີ່ນ້ອງເນາະ ດຽວບ່າວນຶກກັບສາວລີເດີນທາງກັບບ້ານກັນກ່ອນພີ່ນ້ອງເນາະ. ຕາເວັນກໍໃກ້ຊິຕົກດິນແລ້ວພີ່ນ້ອງເນາະ. ໂອເຄເນາະ ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ດຽວບ່າວນຶກກັບກ່ອນ ບາຍບາຍນ້ອງແລ້ວ ບາຍ.